ໂອ້ຍ ເປັດໄກ່ນີ້ກໍໄດ້ ຈັ່ງແມ່ນຂີ້ບໍ່ຖືກບ່ອນຖືກທາງ. ອ້າຍເອກ ມາຫຼວງ. ໂອ້ຍ ພາແມ່ມາຫຍັງທາງນີ້ ເປື້ອນບໍ່ເປື້ອນນີ້ນະລູກ. ໂອ້ ແມ່ກໍຊູເວີຫຼາຍ ບໍ່ອາຍຄົນຫວາ ເຕັມທົ່ງນາຫັ້ນນະ. ໂອ້ຍ ລູກ ຄັນບໍ່ເວົ້າເຂົາກໍບໍ່ຮູ້ ເຮົາໄທໃນເມືອງຕົວະລູກ. ແມ່ນໃຜ? ນັ້ນແມ່ນແມ່ດວງຈັນກັບລູກຊາຍຂອງເພິ່ນ ຊື່ສິດທິເດດ. ຄົນທີ່ແມ່ຂອງນ້ອງໝາຍຄອງໃຫ້ເປັນຄູ່ຄອງຫັ້ນຫວາ? ອ້າຍເອກ ແຕ່ນ້ອງຮັກອ້າຍຄົນດຽວໃດ໋. ກິນເຂົ້າອ້າຍ. ເອົ້າ ພວກນ້ອງມີເລື່ອງຫຍັງເກີດຂຶ້ນ? ຢ່າຟ້າວ. ມາ ມາ ມາລູກ ມາ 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 ຍ່າງ ຍ່າງ. ໂອ້ ລູກ ຢ່າລາກ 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 ຫີບແມ່ຊິເປື້ອນ ຍົກເອົາລູກ ຍົກເອົາ. ຈັກຊິຍົກແນວໃດໜັກປານນີ້. ໂອ້ຍ ລູກເອີຍ ຈັກແມ່ນເອົາອີ່ຫຍັງມາ ໜັກບໍ່ໜັກ ຄືບໍ່ຂົນມາເບິດໂຮງງານໂລດເກາະ. ໂອ້ຍ ຢ່າເວົ້າແນວນັ້ນລູກ ອົດເອົາ ອົດເອົາ ມາ ມາ ຍົກ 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 ຍົກ. ໂອ້ຍ ຕາຍແລ້ວ ຕາຍແລ້ວ ລຸກຂຶ້ນ ລຸກຂຶ້ນ. ແມ່ບອກແລ້ວ ໃຫ້ລະມັດລະວັງ. ໂອ້ຍ ລູກເອີຍ ບໍ່ແມ່ນຫີບແມ່ແຜ່ໝົດແລ້ວບໍ່ນີ້ນະຫາ? ກໍດຽວຊິເປັນຫ່ວງລູກ ເປັນຫ່ວງຫີບພຸ້ນ. ເອົາຄວາມໃດມາເວົ້າວ່າແມ່ບໍ່ຫ່ວງລູກ. ເຄື່ອງຢູ່ໃນຫີບນີ້ນະ ແມ່ກໍກຽມເພື່ອລູກໂດຍສະເພາະ. ເອີ ລູກເອີຍ ລູກຕ້ອງເປັນເຈົ້າບ່າວທີ່ເລີດທີ່ສຸດໃນບ້ານນີ້ນະລູກ. ໄປ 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 ໄປ. ເປັນເຈົ້າບ່າວ? ແລ້ວເຈົ້າສາວແມ່ນໃຜ? ເຈົ້າສາວຄື ທິດມ່ວນ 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 ທິດມ່ວນ. ຕາຍ ມາຮ້ອງແຕ່ເຊົ້າແຕ່ສ່ຽວແທ້. ອ້າວ ຄິດວ່າແມ່ນຜູ້ໃດ ກໍທີ່ແທ້ກໍແມ່ນດອກສ້ອຍໃນວັນນີ້. ເຊົ້າໃດ ເຈົ້າຢ່າສຸມາເວົ້າອ້ອແອ້ດິສັນຂ້ອຍ ເຈົ້າລົງມານີ້. ເຈົ້າສຸມາຫົວຂວັນ ເຈົ້າລົງມານີ້. ນດອກຜູ້ນັ້ນນະ. ເອົາ ແມ່ນເຈົ້າຊອກຫາຫຍັງກໍໄດ້ ຮະ? ເຈົ້າຮູ້ບໍ່ ເມື່ອຄືນນີ້ນະ ບັກລູກຊາຍເຈົ້ານະ ມັນລັກໄປຫາລູກສາວຂ້ອຍ. ໂອ້ຍ ຂ້ອຍກໍຊິໄປຮູ້ໄດ້ຈັ່ງໃດ? ມື້ຄືນນີ້ຂ້ອຍກໍນອນຢູ່ເຮືອນນີ້ ໂກນຊອດໆຢູ່ໝົດຄືນ. ລູກສາວຂ້ອຍ ມັນກຳລັງຈະແຕ່ງດອງ. ເຈົ້າບອກລູກຊາຍເຈົ້າໂລດ ໃຫ້ຕັດອົກຕັດໃຈຈາກລູກສາວຂ້ອຍຊະ. ຄັນຊັ້ນຢ່າຫາວ່າຄົນຄືອີດອກສອຍນີ້ບໍ່ເຕືອນ. ໂອ້ ຄືມາຖືກຟ້າຜ່າແຕ່ເຊົ້ານີ້. ສະບາຫຼວງ ສະບາຫຼວງ ສະບາຫຼວງ. ອ້າຍເອກ ສະບາຫຼວງ. ເປັນຫຍັງອ້າຍຄືມາເດິກໆດື່ນໆແບບນີ້? ສະບາຫຼວງ ແມ່ນ້ອງເພິ່ນນອນຫຼັບແລ້ວຫວາ? ເພິ່ນຫຼັບແລ້ວ. ອ້າຍມີຫຍັງຊິເວົ້າກັບນ້ອງບໍ່? ອ້າຍນີ້ຄິດຮອດນ້ອງ ຢາກພົບແລ່ນຊ້ຳໆ. ມືກຳແຂນແລ່ນໄປຄືມ້າ ຢາກພົບພໍ້ເຫັນໜ້າ ຝັນຫາທຸກເຊົ້າຄ່ຳ ບໍ່ໄດ້ຫາວ່າເວົ້າ ອີ່ຫຼີແທ້ແນ່ນອນ ນ້ອງເອີຍ. ນ້ອງກໍຄິດຮອດອ້າຍຄືດັ່ງດຽວກັນ. ກາງຄືນນອນຫຼັບຝັນ ຮ່ຳຄະນຶງເຖິງອ້າຍ. ນ້ອງຢາກໂດດຂຶ້ນມ້າ ອາສະໄນໃສແລ່ນ ຈົນສິ້ນຂຶ້ນ ຕີມ້າເລັ່ງມາເດ້ນໍ ອ້າຍເອີຍ. ອ້າຍເອກ ນ້ອງໄດ້ຍິນຂ່າວວ່າອ້າຍຈະໄປຮຽນຕໍ່ມະຫາວິທະຍາໄລນະຄອນຫຼວງວຽງຈັນຫວາອ້າຍ? ແມ່ນແລ້ວ. ຊັ້ນອ້າຍລໍຖ້ານ້ອງບຶດໜຶ່ງກ່ອນເດີ. ອາກາດຢູ່ນະຄອນຫຼວງວຽງຈັນເລີ່ມຈະເຢັນແລ້ວ, ນ້ອງເລີຍຕ່ຳຜ້າຜືນນີ້ເພື່ອມອບໃຫ້ອ້າຍ. ຂອບໃຈສະບາຫຼວງ. ກັນແລະກັນສອງຄົນ ຍາມເມື່ອປາຍຝົນຕົ້ນໜາວ ນັ່ງຄິດ ຫຼັກນ້ຳຕາຫຼົ່ນ ເຄີຍຫຼົງຕົນວ່າທໍລະນົງ ຄືນນີ້ບໍ່ມີອານົງ ກໍຄົງດັ່ງຟ້າໄຮ້ດາວ ເໝືອນຂາດສິ່ງໃດສິ່ງໜຶ່ງ ຄືນນີ້ຮູ້ສຶກມັນເໜັບໜາວ ຄືນນີ້ບໍ່ອາດຂາດເຈົ້າ ຍອມຮັບວ່າເສົ້າທໍລະມານ. ກັບມາເຖີດຄົນດີ ຢ່າໜີອ້າຍໄປແສນໄກ ກໍຮູ້ຢູ່ແກ່ໃຈ ວ່າບໍ່ມີໃຜຈະແທນນົງຄາ ອ້າຍເລວອ້າຍຊົ່ວຊັ້ນຫຼື ຄືພິພາກສາປະຫານ ເຫັນໃຈອ້າຍເຖີດເປັນທານ ຢ່າທໍລະມານຜູ້ຊາຍຂ້າງດຽວ ຝາກລົມໃນຄືນຟ້າໝົນ ສົ່ງເຖິງຄົນທີ່ຮັກໝົດໃຈ ສຽງຄວນຈາກຄົນມອງໄໝ ສາມໄວ້ຢູ່ໃສຕອນນີ້ ມີໃຜດຶງຈອງເຈົ້າໄວ້ ຫຼືວ່າຜູ້ໃຫຍ່ພາກເຈົ້າໜີ ຄືນເຖີດຄືນມາເສຍທີ ທີ່ຮັກນີ້ຄືຄຳຂໍຮ້ອງ ຄືນມາເຖີດໜາຄົນດີ ຢ່າປ່ອຍອ້າຍນີ້ຕ້ອງນອນເຫງົາຕາຍ. ຜ້າຜືນນີ້ ນ້ອງມອບໃຫ້ອ້າຍໃນຄືນທີ່ເຮົາຈາກກັນ. ເຮົາສອງຄົນເຄີຍສັນຍາກັນໄວ້ວ່າ ຈະສ້າງອະນາຄົດຮ່ວມກັນ. ແຕ່ໃນຕອນນີ້ ຄົງເຫຼືອພຽງຄວາມຊົງຈຳເທົ່ານັ້ນ. ຂໍໃຫ້ຜ້າຜືນນັ້ນ ຈົ່ງເປັນຕົວແທນນ້ອງຕະຫຼອດໄປ.